ເດີນທາງຈາກເມືອງປາກແບງ ແຂວງອຸດົມໄຊ ໄປຫາເມືອງເງິນ ແຂວງໄຊຍະບູລີ ໄລຍະທາງປະມານ 50 ກິໂລແມັດ ຕາມເສັ້ນທາງເລກທີ 4B ກໍຄືເສັ້ນທາງມິດຕະພາບລາວໄທ. ໄປເບິ່ງບັນຍາກາດສອງຂ້າງທາງນຳກັນ ວ່າຈະມີບັນຍາກາດງາມສ່ຳໃດ. ໄປເບິ່ງຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີຕອນເຊົ້າທ່ານຜູ້ຊົມເໝິດທຸກຄົນ. ຕອນນີ້ອຸ່ນໃຈຢູ່ທີ່ສາມແຍກປາກແບງ ຢູ່ປາກແບງ. ຖ້າເຂົ້າໄປທາງນີ້ກໍເຂົ້າໄປບ້ານປາກແບງ, ໄປທາງນີ້ກໍໄປເມືອງເງິນ ຊາຍແດນລາວໄທ. ແລ້ວຖ້າກັບໄປທາງນີ້ພີ່ນ້ອງ ກໍຄືໄປອຸດົມໄຊເນາະ. ອອກຈາກນີ້ໄປຫາອຸດົມໄຊ ໄລຍະທາງປະມານ 140 ປາຍກິໂລແມັດໜ້ອຍໜຶ່ງ ທີ່ວ່າອຸ່ນໃຈເດີນທາງມາແຕ່ອຸດົມໄຊມື້ວານນີ້ ໃຊ້ເວລາໄປເກືອບ 7 ຊົ່ວໂມງບໍ ປະມານນັ້ນແຫຼະ, ລວມທັງຈອດ ລວມທັງແວ່ຖ່າຍຮູບຖ່າຍວິດີໂອ ແລ້ວສະພາບຖະໜົນຫົນທາງກໍບໍ່ດີປານໃດພີ່ນ້ອງ. ສະນັ້ນມື້ນີ້ອຸ່ນໃຈຈະພາໄປເບິ່ງບັນຍາກາດເນາະ, ເດີນທາງຕໍ່ໄປ ອອກຈາກນີ້ໄປຫາເມືອງເງິນ ດ້ວຍເສັ້ນທາງນີ້ແຫຼະພີ່ນ້ອງ. ກໍຄືເສັ້ນທາງເສັ້ນນີ້ເປັນເສັ້ນທາງເລກທີ 2 ເລກທີ 2W ເຊື່ອມຈາກອຸດົມໄຊພີ່ນ້ອງ, ເຊື່ອມຈາກອຸດົມໄຊໄປຫາເມືອງເງິນ ຊາຍແດນລາວໄທ. ແຕ່ວ່າອອກຈາກອຸດົມໄຊມາຮອດນີ້ທາງບໍ່ດີເນາະ, ແລ້ວອອກຈາກນີ້ໄປຫາເມືອງເງິນ ກໍຄືເປັນໂຄງການອັນນີ້ເລີຍພີ່ນ້ອງ, ໂຄງການກໍ່ສ້າງທາງເມືອງເງິນປາກແບງ. ເຈົ້າຂອງໂຄງການແມ່ນກະຊວງໂຍທາທິການ ແລະ ຂົນສົ່ງ ສປປ ລາວ, ບໍລິຫານໂຄງການໂດຍກົມຂົວທາງ, ແຫຼ່ງທຶນສະໜັບສະໜູນ ລັດຖະບານແຫ່ງລາຊະອານາຈັກໄທ ຜ່ານສຳນັກງານຄວາມຮ່ວມມືພັດທະນາເສດຖະກິດກັບປະເທດເພື່ອນບ້ານ ຫຼືວ່າ NEDA. ຈຳນວນເງິນ 840 ລ້ານບາດ, ເງິນກູ້ຢືມ 70 ເປີເຊັນ, ເງິນຊ່ວຍເຫຼືອລ້າ 30 ເປີເຊັນນະ. ໂຄງການນີ້ສ້າງທາງຄວາມຍາວ 50.68 ກິໂລແມັດ, ມູນຄ່າການກໍ່ສ້າງ 799 ລ້ານບາດເນາະ. ໂຄງການນີ້ເລີ່ມຕັ້ງແຕ່ເດືອນມັງກອນ ປີ 2007 ຈົນຮອດມິຖຸນາປີ 2010 ນະ. ກະລອງໄປເບິ່ງນຳກັນວ່າເສັ້ນທາງຈະເປັນຈັ່ງໃດພີ່ນ້ອງ. ອຸ່ນໃຈກໍບໍ່ເຄີຍໄປຈັກເທື່ອ, ຖືວ່າເປັນຄັ້ງແລກຂອງອຸ່ນໃຈຈະເດີນທາງອອກຈາກນີ້ໄປຫາເມືອງເງິນ ກໍຄືຊາຍແດນລາວໄທນັ້ນເອງເນາະ, 50 ປາຍກິໂລແມັດ. ກໍໄລ່ວ່າ 50 ກິໂລແມັດແຫຼະພີ່ນ້ອງ, ວ່າຈະໃຊ້ເວລາຫຼາຍປານໃດ. ສະພາບພື້ນຜິວຖະໜົນອາດຈະແຕກຕ່າງຈາກຈຸດນີ້ໄປຫາອຸດົມໄຊ ຄືອຸ່ນໃຈມາມື້ວານເນາະ. ໂອເຄພີ່ນ້ອງ, ໄປເບິ່ງບັນຍາກາດນຳກັນ. ໄປເລີຍບາດນີ້ພີ່ນ້ອງເອີຍ. ຄວາມຈິງຄັນຖ້າລ້ຽວເຂົ້າບ້ານປາກແບງເມື່ອກີ້ນີ້ກໍມີທາງອອກເຊັ່ນກັນ, ແຕ່ວ່າເມື່ອກີ້ນີ້ອຸ່ນໃຈອອກຈາກບ້ານປາກແບງມາແລ້ວເນາະ, ກໍເລີຍວ່າຈະໄປທາງນີ້. ໂອ້ ເຂດນີ້ດິນເຈື່ອນ ບໍ່ແມ່ນງ່າຍເລີຍເດ້ນີ້. ໜ້າຈະແມ່ນຊ່ວງອາທິດແລ້ວ ອາທິດກ່ອນນີ້ ທີ່ວ່າຝົນຕົກລົງມາແຮງໆ ເຮັດໃຫ້ດິນເຈື່ອນຫຼາຍເລີຍລະ ເຂດນີ້ນະ. ກໍຄືອຸ່ນໃຈເດີນທາງມາແຕ່ອຸດົມໄຊມື້ວານນີ້ ດິນເຈື່ອນຫຼາຍຈຸດເລີຍ. ຄືເຂດນີ້ຊິ ບ້ານເຮືອນນີ້ອັນຕະລາຍສົມຄວນເດີນີ້, ໂດຍສະເພາະເຮືອນທີ່ຢູ່ທາງຂວາມືນີ້ພີ່ນ້ອງ, ເປັນຕາສ່ຽວຢູ່ ຖ້າຝົນຕົກລົງມາແຮງໆ ຫຼືວ່າຝົນຕົກຫຼາຍວັນຕິດຕໍ່ກັນຊີ້. ມື້ເຊົ້ານີ້ກໍຕົກມາຕັ້ງແຕ່ເຊົ້າມືດ ຈົນມາຮອດປະມານ 8 ໂມງປາຍ 8 ໂມງເຄິ່ງນີ້ເນາະ ຝົນເຊົາ. ແຕ່ວ່າຕອນນີ້ກໍຍັງມືດໆຢູ່, ຝົນບໍ່ຕົກແລ້ວ ແຕ່ວ່າມືດໆມົວໆ. ຕອນນີ້ກໍປະມານ 10 ໂມງລະ, 10 ໂມງເຊົ້າແລ້ວພີ່ນ້ອງ. ສັງເກດ ເຫັນວ່າທາງນີ້ກວ້າງຂຶ້ນຫຼາຍ ທາງກວ້າງຂຶ້ນຫຼາຍ ທຽບໃສ່ອອກຈາກປາກແບງກັບໄປຫາອຸດົມໄຊເນາະ 140 ປາຍກິໂລແມັດ ຖືວ່າເປັນທາງສ່ຳກັບ ເກືອບວ່າສ່ຳກັບເລນດຽວກັບທາງເສັ້ນນີ້ ກະທາງເສັ້ນດຽວກັນເນາະ ແຕ່ວ່າຄົນລະໂຊນເນາະ ຄົນລະສ່ວນ. ປາດ ເອົາດິນບ່ອນນີ້ກໍເຈື່ອນລົງມາ ບໍ່ແມ່ນງ່າຍເດ້. ແຕ່ວ່າຍອມຮັບເຂດປາກແບງ ທຳມະຊາດຍັງງາມຢູ່ ໂດຍສະເພາະປ່າໄມ້ຍັງຂຽວງາມ ລຽບແຄມແມ່ນ້ຳຂອງ ແລ້ວອາກາດກໍດີ ອາກາດດີ ແຕ່ວ່າຍາມໜາວນີ້ບໍ່ແນ່ໃຈວ່າຊິໜາວແຮງບໍ່ ອາດຈະໜາວພໍສົມຄວນ ທຽບໃສ່ຢູ່ ໂດຍສະເພາະທຽບໃສ່ຄືຢູ່ນະຄອນຫຼວງວຽງຈັນ ຫຼືວ່າຫຼວງພະບາງ ຢູ່ເຂດນີ້ກໍໜ້າຈະໜາວກ່ອນ. ປາດໂທ້ ເບິ່ງປ່າເທິງພູ ຂຽວງາມດີ ມີປ່າແບບນີ້ເບິດພີ່ນ້ອງ ຄັກເລີຍ. ກໍຖືວ່າໜ້າຈະເປັນປ່າທີ່ວ່າເພິ່ນປົກປັກຮັກສາໄວ້ຫັ້ນລະ ຮັກສາໄວ້ແບບນີ້ເປັນປອດຂອງຊາດເລີຍແຫຼະພີ່ນ້ອງ. ປ່າໄມ້ຂຽວຊະອຸ່ມ ງາມດີ. ຕອນນີ້ກຳລັງລົງພູໄປ ໜ້າຈະລົງໄປຫາແຄມນ້ຳຂອງ ຫຼັງຈາກນັ້ນກໍຈະລຽບນ້ຳຂອງຂຶ້ນໄປ ແລ້ວກໍມີຂົວຂ້າມນ້ຳຂອງໄປອີກຟາກຂອງແມ່ນ້ຳຂອງ. ໂອ້ ລົງ ຖືວ່າສູງສົມຄວນ ລົງໄປເລື້ອຍໆ. ຮອດແລ້ວ ແຄມຂອງຢູ່ທາງໜ້າ. ລົງໄປທາງຊ້າຍມືນີ້ກໍເປັນແມ່ນ້ຳຂອງລະ. ບາດນີ້ກໍຈະໄດ້ລຽບແຄມນ້ຳຂຶ້ນໄປ. ກໍຖືວ່າອອກຈາກບ້ານປາກແບງມາ ຕອນນີ້ເຂົ້າມາບ້ານຫ້ວຍແສງຄຳ. ກໍຖືວ່າເຂດນີ້ເປັນອີກບ້ານໜຶ່ງ. ໂອ້ ຄຸ້ມໆ. ຫຼັງຈາກອອກຈາກປາກແບງມາໜ້ອຍດຽວ ກໍຈະໄດ້ວິວເລີຍ ແມ່ນ້ຳຂອງ ກໍເຫັນປາກແບງຢູ່ພຸ້ນ ຢູ່ໄກໆພຸ້ນລະ. ພູຜາປ່າໄມ້ ຫ້ວຍນ້ຳລຳເຊ ເຂດນີ້ອຸດົມສົມບູນຫຼາຍ ຖືວ່າງາມ. ໂອເຄ ບາດນີ້ເຮົາໄປຕໍ່ພີ່ນ້ອງ ໄປເບິ່ງບັນຍາກາດສອງຂ້າງທາງຕໍ່. ຈຸດນີ້ຍັງບໍ່ທັນເອົາອອກເທື່ອ ຂີ້ດິນເຈື່ອນລົງມາ ຖືວ່າຖົມເຄິ່ງທາງແລ້ວ. ປາດໂທ້ ຍັງໃໝ່ໆ ໝາດໆ ໝາດໆ ໃໝ່ໆ ເພິ່ນຍັງບໍ່ທັນມາເຄຍເທື່ອ. ເຂດນີ້ຖືວ່າເຈື່ອນລົງໝົດເລີຍນີ້ ເປັນຈຸດເປັນຈຸດ. ທາງນີ້ກໍເລີ່ມມີຂຸມລະພີ່ນ້ອງ ເພາະວ່າອາຍຸການໃຊ້ງານຕັ້ງແຕ່ສ້າງຂຶ້ນມາສຳເລັດໃນປີ 2010 ກໍ 10 ປາຍປີເນາະ 15 ປີລະ. ແຕ່ວ່າໂດຍລວມແລ້ວກໍຍັງດີ ສະພາບຖະໜົນຍັງດີຢູ່. ກໍຈະມີເປັນບາງຈຸດທີ່ວ່າ ໂດຍສະເພາະຈຸດທີ່ວ່າດິນເຈື່ອນລົງມາ ແລ້ວມີການຂູດດິນອອກ ບາງເທື່ອກໍຂູດໃສ່ພື້ນຜິວຖະໜົນ ກໍເລີຍເຮັດໃຫ້ເປັນຂຸມ ເປັນ ບໍ່. ໂອ້ ຈຸດນີ້ງາມເລີຍ ງາມຫຼາຍ ທຳມະຊາດທີ່ສວຍງາມ. ທາງເສັ້ນນີ້ງຽບສະຫງົບດີ ລົດບໍ່ຫຼາຍ ງຽບສະຫງົບ. ທາງໃຫຍ່ທາງກວ້າງຢູ່ ແຕ່ວ່າບໍ່ມີລົດແບບນີ້ກໍສະດວກສະບາຍໃນການເດີນທາງ. ປາດໂທ້ ຈຸດນີ້ເດີ ໄດ້ບໍ່ລະນີ້? ໂອ້ ຂຸດໜ້ອຍໜຶ່ງ ເລິກບໍ່? ກໍມີຄົນຂ້າມຢູ່ເນາະ. ໂອ້ ວ່າເລິກຕື້ນສ່ຳໃດ. ໂອ້ ເລິກ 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 ພີ່ນ້ອງ ເລິກຫຼາຍ. ລົດເກັງນີ້ຖືວ່າມາບໍ່ໄດ້ ລົດເກັງນີ້ບໍ່ໄດ້ແນ່ນອນ. ເສັ້ນທາງກະຊິປະມານນີ້ ງຽບສະຫງົບ ຄົດໂຄ້ງໄປຕາມສາຍພູ. ກະຖືວ່າບັນຍາກາດດີຢູ່ ບັນຍາກາດດີ. ເດີນທາງແບບນີ້ເພີດເພີນໄປກັບທຳມະຊາດ ຖືວ່າສຸດຍອດເລີຍ. ຄັນຖ້າບໍ່ຮີບບໍ່ຟ້າວນີ້ຖືວ່າເດີນທາງແບບເພີນໆ ສະບາຍໃຈ ເບິ່ງທຳມະຊາດໄປນຳທາງ. ຈຸດນີ້ເກືອບຂາດແລ້ວເດ້ນີ້. ໂອ້ ຊິໄດ້ບໍ່ນະ ເບິ່ງ. ວັບ ໄດ້ຢູ່ ໄດ້ຢູ່. ຮອດແລ້ວ ຂົວຂ້າມນ້ຳຂອງ. ຖ້າໄປຊື່ໆນີ້ກໍຄືໄປບ້ານປາກເງີຍ ເມືອງປາກແບງເນາະ ແຂວງອຸດົມໄຊ. ດຽວອຸ່ນໃຈຈະລ້ຽວຊ້າຍເຂົ້າໄປນີ້ ປະມານ 9 ກິໂລແມັດອອກຈາກປາກແບງມາພີ່ນ້ອງ. ແປັບໜຶ່ງເນາະ ຂໍຖ່າຍເອົາວິວເຂດຂົວນີ້ໃຫ້ທ່ານຜູ້ຊົມໄດ້ເບິ່ງແປັບໜຶ່ງ. ນີ້ເລີຍແມ່ນ້ຳຂອງ. ເຂດທາງເໜືອພີ້ຈະບໍ່ກວ້າງປານໃດແມ່ນ້ຳຂອງ ທຽບໃສ່ຢູ່ທາງພາກກາງພາກໃຕ້ ເພາະວ່າຈະເປັນພູຜາສູງຊັນຫຼາຍ. ຂຶ້ນໄປຕາມນ້ຳນີ້ກໍຂຶ້ນໄປພຸ້ນແຫຼະ ທາງຫ້ວຍຊາຍ. ຖ້າຂີ່ເຮືອລ່ອງມາກໍຈະລ່ອງນ້ຳມາຜ່ານຂົວນີ້. ອັນນີ້ຈະເປັນທາງໃຕ້ ລ່ອງໄປຮອດປາກແບງ ອອກຈາກນີ້ກໍບໍ່ໄດ້ໄກ. ຂີ່ເຮືອມາແຕ່ລະເທື່ອກໍຈະຜ່ານກ້ອງຂົວ ລອດກ້ອງຂົວໄປ. ອອກຈາກປາກແບງມາຮອດຈຸດນີ້ ຕາມເສັ້ນທາງທີ່ເຮົາມາກໍຄື 9 ກິໂລແມັດ ປະມານ 9 ກິໂລແມັດມາຮອດນີ້ພີ່ນ້ອງ. ໂອເຄ ໄປຕໍ່ເລີຍບາດນີ້. ໄປ ບາດນີ້ເຮົາໄປຕໍ່ເລີຍພີ່ນ້ອງ. ແຕ່ເບິ່ງຊົງນີ້ຄືວ່າມີດ່ານຢູ່ສົ້ນຂົວ. ຫຼັງຈາກຂ້າມຂົວມາປຶບ ກະເປັນແຂວງໄຊຍະບູລີພີ່ນ້ອງ. ແຂວງໄຊຍະບູລີ ຝັ່ງນັ້ນເປັນແຂວງອຸດົມໄຊ. ໄປຊື່ໆກໍຄືໄປເມືອງເງິນ ລ້ຽວຊ້າຍໄປເປັນທ່າບັກເກົ່າ. ເຖິງວ່າຈະບໍ່ໄດ້ລຽບແຄມນ້ຳຂອງ ແຕ່ກໍລຽບຕີນພູເນາະ ຮ່ອມພູຮ່ອມຜາໄປຄືເກົ່າພີ່ນ້ອງ. ບັນຍາກາດທິວທັດທຳມະຊາດກໍຍັງງາມ. ຈຸດນີ້ຈະເປັນຮ່ອມ ເປັນເຫວເລິກລົງໄປ ແລ້ວກໍມີນ້ຳຫ້ວຍນ້ອຍໆຢູ່ລຸ່ມນີ້ ບໍ່ແນ່ໃຈວ່າຊື່ຫ້ວຍຫຍັງ ແຕ່ວ່າສັງເກດເບິ່ງຊ່ວງຝົນຕົກຫວ່າງແລ້ວນີ້ ໜ້າຈະຂຶ້ນບັກຫຼາຍນ້ຳນີ້ ເຫັນຮ່ອງຮອຍຄາບນ້ຳຂຶ້ນ ເປັນຫ້ວຍເປັນຮ່ອງ. ອີກຫ້ວຍໜຶ່ງກໍມາແຕ່ທາງເທິງພຸ້ນເນາະ ແລ້ວກະມີທົ່ງນານ້ອຍໆຢູ່ນີ້ ແລ້ວເທິງພູພຸ້ນກະມີໄຮ່ເຂົ້າຂອງປະຊາຊົນ ໄຮ່ເຂົ້າ ໄຮ່ໝາກເດືອຍ ໄຮ່ສາລີ. ກະຖືວ່າອາກາດດີຢູ່ເຂດນີ້ ເຢັນຈ້ອຍໆ ຟ້າລົມອ່ອນໆ. ໂອເຄ ໄປຕໍ່ພີ່ນ້ອງ ເບິ່ງບັນຍາກາດກັນຕໍ່. ປາດໂທ້ ບ່ອນນີ້ລົງມາບັກຫຼາຍໆ ເປັນແຕ່ຫີນໃຫຍ່ໆ ຂະໜາດວ່າເອົາອອກສ່ວນໜຶ່ງແລ້ວຍັງລົງມາໃໝ່ເດີນີ້. ຄັນຖ້າຝົນຕົກລົງມາຕິດຕໍ່ກັນຫຼາຍຊົ່ວໂມງນີ້ ຕ້ອງໄດ້ເບຣກກ່ອນເນາະ ການເດີນທາງນີ້ຖືວ່າມີຄວາມສ່ຽງຈະຕິດ. ສັງເກດທາງເຂດນີ້ລົງໝົດນີ້ ເຫັນບໍ່? ເພາະວ່າເປັນພູທີ່ວ່າສູງຊັນ ສູງຊັນແບບນີ້ແລ້ວເທິງມັນບໍ່ມີກົກໄມ້ໃຫຍ່ ກະລົງມາແບບງ່າຍໆເລີຍເດ້. ທຸກຄົນລົງມານີ້ຖືວ່າໄຫຼກັນລົງມາເປັນພູເລີຍເດ້ນີ້. ອັນຕະລາຍ ອັນຕະລາຍພີ່ນ້ອງ ສາມາດຖົມລົດໄດ້ເລີຍລະ ຄັນວ່າມັນລົງມາຫຼາຍໆນີ້ ຕາສ່ຽວຢູ່ເດ້. ດິນແບບນີ້ ຄັນຖ້າຖືກນ້ຳຫຼາຍໆແລ້ວ ລົງບັກໄວໆ ດິນຂີ້ດິນປົນຫີນແບບນີ້ ບໍ່ໝັ້ນຄົງລະ. ບ້ານໂຮມໄຊ ປາດໂທ້ພີ່ນ້ອງ ໜ້າຈະແມ່ນນ້ຳຫ້ວຍມາທາງຊ້າຍມືນີ້ນະ. ເບິ່ງເອົາໝາກຫີນກິ້ງລົງມາຖ້ວມບ້ານເຂດນີ້. ໂທ້ໆໆ ເຮືອນບາງຫຼັງນີ້ຖືວ່າເສຍຖິ້ມເລີຍເດ້. ບ້ານໂຮມໄຊ. ຍັງໃໝ່ໆມາດໆ ໜ້າຈະແມ່ນຫວ່າງແລ້ວນີ້ລະ. ທົ່ງນາກະເສຍຫາຍເກືອບໝົດລະນີ້. ດຽວຈະຖ່າຍໃຫ້ເບິ່ງ. ນີ້ເລີຍບ້ານໂຮມໄຊ. ອັນນີ້ເປັນທົ່ງນາ. ເຂົ້າຖືວ່າຫາຍໝົດລະ ເຂົ້ານີ້. ອັນນີ້ເປັນນາເຂົ້າ ດິນມາຖົມ ເຫັນແຕ່ຕົ້ນເຂົ້າ ເຫັນແຕ່ປາຍມັນໜ້ອຍດຽວເນາະ. ສິ່ງທີ່ເຫຼືອຢູ່ກໍຄືທາງເທິງພີ້ ຍັງເຫຼືອເຂົ້າຢູ່ ກາຍນັ້ນບໍ່ເຫຼືອລະ. ປາ ທາງນີ້ມັນຍຸບລົງ ຖືວ່າເປ່ເປັນຈຸດເປັນຈຸດໄປທາງ. ຄັນຖ້າຝົນຕົກນີ້ ບໍ່ກ້າມາສ່ຽງເນາະ ຄັນຝົນຕົກຫຼາຍ ເພາະວ່າຫຼາຍບ່ອນກໍຍັງກຳລັງຊິ ໂອ້ໂຫ ຖືວ່າຫຼາຍໆບ່ອນກຳລັງຊິເຈື່ອນລົງໃໝ່ໆ ແລ້ວກໍຫຼາຍບ່ອນຍຸບລົງແບບນີ້ ແລ້ວກໍອາດຈະສາມາດຍຸບລົງໄດ້ຕະຫຼອດເວລາ. ວ້າວ ຖືວ່າຍາກ ຍາກພໍສົມຄວນເນາະ ເປັນບາງຈຸດ ຍາກເປັນບາງຈຸດ ແຕ່ວ່າກໍຍາກຫຼາຍ. ເຂດນີ້ເປັນເຂດບ້ານຜາແດງ ຂຶ້ນມາພູສູງເລີຍລະ. ບ້ານນີ້ຖືວ່າຢູ່ຈອມພູສູງເລີຍລະ ບ້ານຜາແດງ. ຂຶ້ນມາສ່ວາຊິຮອດເຂດນີ້ກໍສົມຄວນເນາະ. ດຽວຈະເຊັກເບິ່ງວ່າຄວາມສູງຢູ່ຈັກແມັດຈາກໜ້ານ້ຳທະເລ. ອາດຈະຂຶ້ນໄປເລື້ອຍໆ ຍັງບໍ່ທັນສູງສຸດຢູ່ໃນເຂດນີ້ເທື່ອ. ຫາກະເຫັນລົດຜ່ານ ຜ່ານມາຕັ້ງໄກແລ້ວ ບໍ່ເຫັນລົດ ກະຄິດຢູ່ວ່າທາງມີບັນຫາບໍ່ ບໍ່ເຫັນລົດ ກະເຫັນຜ່ານໄປສອງສາມຄັນ ກະໜ້າຈະໂອເຄລະ. ບ້ານຜາແດງນີ້ກະຖືວ່າເປັນບ້ານໃຫຍ່ພໍສົມຄວນເດ້ ເບິ່ງນີ້ ແຕ່ວ່າຕັ້ງຢູ່ຈອມພູສູງພໍສົມຄວນ. ຈາກໜ້ານ້ຳທະເລນີ້ກະປະມານ 600 700 ແມັດ ກະຖືວ່າສູງພໍສົມຄວນ. ຍັງຂຶ້ນໄປເລື້ອຍໆ ເນື່ອງຈາກວ່າຂຶ້ນມາບໍ່ພຽງເນາະ ບ້ານກະຈະຢູ່ຫ່າງກັນຂະໜາດ ແຈກຢາຍກັນຢູ່ ເພາະວ່າພື້ນທີ່ບໍ່ມີບ່ອນພຽງທີ່ວ່າຈະຢູ່ໃກ້ກັນ ກະເລີຍວ່າຢາຍກັນຢູ່. ເລີ່ມລົງແລ້ວບາດນີ້ ເລີ່ມລົງລະ ບໍ່ມີຈຸດຊົມວິວຊ້ຳ. ຢູ່ດ່ານທີ່ເຮົາຂຶ້ນມາວ່າຊິຈອດແວ່ເບິ່ງວິວຈັກຈຸດ ແຕ່ບໍ່ມີບ່ອນ ແຕ່ວ່າມາລົງຟາກນີ້ບາດນີ້ ບໍ່ແນ່ໃຈວ່າຊິມີບ່ອນໃຫ້ເບິ່ງວິວບໍ່. ກະເປັນພູທີ່ຊັນພໍສົມຄວນເນາະ ລົງ ຊັນລົງໄປເລື້ອຍໆ. ກະຖືວ່າລົງໄປຕ່ຳພໍສົມຄວນລະ. ໄດ້ວິວທົ່ງນາ ພູຜາ ປ່າໄມ້. ໂອ້ ຈຸດນີ້ງາມ ແຕ່ວ່າພູຢູ່ເຂດຕ່ຳນີ້ເປັນພູຫົວໂລ້ນໝົດລະ. ເຖີພີ່ນ້ອງ ບັນຍາກາດນີ້ບໍ່ຢາກພັນລະນາເລີຍເນາະ ງາມແທ້ໆ. ຊ່ວງນີ້ເປັນຊ່ວງທຸກສິ່ງທຸກຢ່າງກະກຳລັງຂຽວແບບນີ້ ແຕ່ວ່າສາລີເລີ່ມຈະເຫຼືອງລະ ອີກຕື່ມຈັກໜ້ອຍນີ້ໜ້າຈະເຫຼືອງ ແລ້ວກະອາດຈະປ່ຽນໄປລະເນາະ. ຄັນຖ້າວ່າສາລີ ຫຼືວ່າໃບໄມ້ແມ່ນຫຍັງເຂດນີ້ເຫຼືອງມາ ອາດຈະບໍ່ງາມ. ກະຄວາມໝາຍກະຄືວ່າຊ່ວງລະດູແລ້ງນີ້ອາດຈະບໍ່ງາມຂະໜາດນີ້. ອັນນີ້ເປັນຊ່ວງທີ່ວ່າງາມສຸດໆເລີຍ. ລົງໄປເລື້ອຍໆ ລົງຕ່ຳລົງໄປເລື້ອຍໆ. ຢູ່ນີ້ກະມີບ້ານອີກຕື່ມ ບໍ່ແນ່ໃຈວ່າບ້ານໃດນີ້ ບໍ່ເຫັນປ້າຍຊື່ບ້ານ. ເຂດນີ້ພູຜາປ່າໄມ້ສອງຂ້າງທາງ ຖືວ່າສ່ວນໃຫຍ່ກະເປັນໄຮ່ເປັນສວນຂອງປະຊາຊົນເກືອບໝົດເລີຍ. ເບິ່ງແຕ່ເທິງພູ ພູຫຼາຍໜ່ວຍຕິດໆກັນ ຖືວ່າເປັນພູຫົວໂລ້ນເລີຍເນາະ. ໂອ້ ບ້ານຢູ່ທາງໜ້ານີ້ ບ້ານໃຫຍ່ສົມຄວນ. ບໍ່ແນ່ໃຈວ່າບ້ານຫຍັງນີ້. ແປັບໜຶ່ງ ຂໍເບິ່ງແປັບໜຶ່ງ. ບໍ່ເຫັນປ້າຍເນາະ. ໂອ້ ບ້ານຂອງ ມີປ້າຍຢູ່ນີ້. ຊື່ບ້ານທອງ ບ້ານທອງ ບໍ່ແມ່ນບ້ານເງິນ. ເມືອງເງິນ ແຂວງໄຊຍະບູລີ. ອອກນີ້ໄປຫາເມືອງເງິນກະຍັງຢູ່ 28 ກິໂລແມັດ ກະຖືວ່າຍັງບໍ່ໄກລະ. ເຂດນີ້ກະຄືບ້ານທີ່ວ່າຢູ່ລຽບແຄມແມ່ນ້ຳເງິນ ເພາະວ່າທາງຊ້າຍມືເປັນແມ່ນ້ຳເງິນເນາະ. ເພີດເພີນດີ ຂີ່ລົດທ່ຽວທາງນີ້ ນອກຈາກສອງສາມຈຸດທີ່ວ່າຈຸດເປ່ເພ ເຫຼືອນັ້ນກໍຖືວ່າເປັນທາງດີແບບນີ້ ບວກກັບທິວທັດທຳມະຊາດ ສວຍງາມພໍສົມຄວນ. ອັນນີ້ແມ່ນນ້ຳງື່ມພີ່ນ້ອງ ຂົວນ້ຳງື່ມບໍ ນ້ຳເງິນເນາະ ບໍ່ແມ່ນນ້ຳງື່ມ ຂົວຂ້າມນ້ຳເງິນ. ນີ້ເລີຍນ້ຳເງິນ ປາໂທ້ ນ້ຳຂຸ່ນແຮງ. ສັງເກດເບິ່ງວ່ານ້ຳຂຶ້ນຮອດເຮືອນເທິງພຸ້ນ ໜ້າຈະແມ່ນຊ່ວງຝົນຕົກຫວ່າງແລ້ວນີ້ແຫຼະ ອາທິດແລ້ວນີ້ ນ້ຳຍັງຂຸ່ນຢູ່. ເບິ່ງຟາກນີ້ ຖືວ່າຕາຝັ່ງນີ້ຖືກເຊາະເຈື່ອນໄປຫຼາຍພໍສົມຄວນ ເນື່ອງຈາກວ່ານ້ຳນ້ອຍແບບນີ້ ບັດໃນໜອງນີ້ ໜອງແຫ້ງໆໄດ໋ເນາະພີ່ນ້ອງ. ປາໂທ້ ນ້ຳຍັງເປັນສີຂີ້ຕົມ ສີແດງຢູ່. ອອກຈາກຂົວນ້ຳເງິນມາກະເລີ່ມຂຶ້ນພູລະບາດນີ້ ເລີ່ມຂຶ້ນພູແລ້ວ. ກະຈະມີຂຶ້ນໆລົງໆຕະຫຼອດ. ໄຄແຕ່ທາງດີ ທາງກວ້າງ ລົດບໍ່ຫຼາຍ ຖືວ່າສະດວກສະບາຍໃນການຂັບຂີ່. ນອກຈາກວ່າສອງສາມຈຸດທີ່ວ່າເປ່ເພໜັກພໍສົມຄວນ ແລ້ວກໍມີບາງຈຸດດິນເຈື່ອນລົງມາ ເພິ່ນກໍເອົາອອກຍັງບໍ່ທັນໝົດ. ເຫຼືອນັ້ນກໍຖືວ່າທາງດີ ທາງສະດວກ. ເດີນທາງດ້ວຍທາງແບບນີ້ກໍຖືວ່າເພີດເພີນໄປກັບບັນຍາກາດເລີຍລະ. ບັນຍາກາດ ພູຜາປ່າໄມ້ ທົ່ງໄຮ່ທົ່ງນາພີ່ນ້ອງ ມີແຕ່ໄຮ່ເນາະ ນາບໍ່ມີ. ປາໂທ້ໆ ພູນີ້ສຸດສາຍຫູສາຍຕາທີ່ວ່າເປັນໄຮ່ຂອງປະຊາຊົນ. ຫຼັກໆກໍຄືໄຮ່ສາລີ ແລ້ວກໍມີເຂົ້າ ກາຍນັ້ນກໍຈະເປັນໝາກເດືອຍ ແລ້ວກໍພືດອື່ນໆເນາະ. ວ້າວ ງາມຫຼາຍ ງາມຫຼາຍ. ເລີ່ມລົງພູແລ້ວບາດນີ້ ລົງໄປແລ້ວໜ້າຈະຂຶ້ນຕື່ມ ຂຶ້ນໆລົງໆເນາະ ມີພູຫຼາຍ. ໄລ່ວ່າບໍ່ເຫັນທາງພຽງເລີຍເຂດນີ້ນະ ບໍ່ມີທົ່ງພຽງເລີຍ ມີແຕ່ພູ. ສະນັ້ນການປູກຝັງ ການກະເສດຕ່າງໆ ກໍຕ້ອງຢູ່ເທິງພູ ພູສ່ວນໃຫຍ່ກໍກາຍເປັນພູຫົວໂລ້ນນະ ເຂດກະສິກຳ. ແຕ່ວ່າເພິ່ນກະແບ່ງສັນປັນສ່ວນ ມີເຂດປົກປັກຮັກສາ ມີເຂດອະນຸລັກ ແລ້ວກະມີເຂດກະສິກຳແບບນີ້. ຂຶ້ນແທ້ໆ ເຫັນທາງຢູ່ທາງໜ້າພຸ້ນລະ. ບ້ານນ້ຳທົນ ຢູ່ລຸ່ມນີ້ເປັນບ້ານນ້ຳທົນ. ຫຼັງຈາກບ້ານນີ້ໜ້າຈະຂຶ້ນລະບາດນີ້. ຂຶ້ນແທ້ໆ ພີ່ນ້ອງ ຂຶ້ນແທ້ໆ. ໂອ້ ອັນນີ້ແມ່ນ ໜ້າຈະແມ່ນອັນນີ້ບໍ່ ນ້ຳທົນ. ໂອເຄ ບາດນີ້ຂຶ້ນເລີຍ. ກະລຸນາໃສ່ເກຍຕ່ຳ ກໍຈະຊັນພໍສົມຄວນເບິ່ງຊົງນີ້. ເພິ່ນກໍມີປ້າຍແຈ້ງເຕືອນໃຫ້ໃສ່ເກຍຕ່ຳ. ມາຮອດເຂດນີ້ເປັນເຂດທີ່ວ່າຢູ່ມຸມສູງ ສວຍງາມ ບັນຍາກາດດີ. ແຕ່ວ່າທາງໜ້າພຸ້ນຄ້າຍໆກັບວ່າຝົນຊິຕົກ ມືດດຳມາ ຝົນໜ້າຈະມາ. ວິວເຂດນີ້ໄດ້ຢູ່ເນາະ. ໂອ້ ງາມເລີຍ ງາມເລີຍ. ເຮືອນຢູ່ເຂດນີ້ໄດ້ເລື່ອງເລີຍນີ້. ອາໄສຢູ່ເຂດນີ້ຖືວ່າໄດ້ວິວດີເລີຍ. ເລີ່ມລົງແລ້ວ ລົງພູໄປເລື້ອຍໆ. ມື້ນີ້ແດດບໍ່ອອກເລີຍ ມື້ນີ້ເປັນຟ້າມືດຄຶ້ມໆ. ຝົນຊິຕົກກະບໍ່ຝົນ ແຕ່ວ່າເປັນມືດໆ. ຈຸດນີ້ກໍຄືຈຸດສາມແຍກ. ຄັນຖ້າໄປຊື່ໆກໍຄືໄປເມືອງເງິນທີ່ເຮົາຈະໄປນີ້. ລ້ຽວຂວານີ້ກໍຄືໄປເມືອງຊຽງຮ່ອນ. ຫຼັງຈາກນັ້ນກໍມີທາງເຊື່ອມໄປຮອດຊາຍແດນລາວໄທອີກຕື່ມດ່ານໜຶ່ງ ກໍຄືດ່ານຝັ່ງລາວເປັນດ່ານປ່າມອນ. ຝັ່ງໄທເປັນດ່ານບ້ານຮວກເນາະ. ດຽວອຸ່ນໃຈຈະຂໍພັກນີ້ແປັບໜຶ່ງກ່ອນຈະເດີນທາງຕໍ່. ທາງພຸ້ນຝົນມືດມາລະ. ຫຼັງຈາກພັກໜ້ອຍດຽວ ເຮົາກໍໄປຕໍ່ພີ່ນ້ອງ ໄປຕໍ່. ຍັງໜ້ອຍດຽວກໍຊິຮອດເມືອງເງິນແລ້ວ. ໜ້າຈະຍັງປະມານ 10 ປາຍກິໂລ 12 13 ກິໂລແມັດ ອອກຈາກນີ້ໄປ. ກໍຈະລົງໄປເລື້ອຍໆ ລົງພູເລື້ອຍໆ. ເພາະວ່າເມື່ອກີ້ນີ້ຈຸດທີ່ທາງແຍກເນາະ ຈຸດທີ່ອຸ່ນໃຈພັກຢູ່ເມື່ອກີ້ນີ້ ຢາກວ່າສູງໜ້ອຍໜຶ່ງ. ໂອ້ ຝົນມາແທ້ໆ ພີ່ນ້ອງ. ວ້າຍ ຝົນມາ ຝົນມາ. ຟ້າກຳຟ້າມືດຢູ່ ມາແທ້ໆ. ບໍ່ແນ່ໃຈວ່າຊິມາແຮງບໍ່. ເຂດນີ້ກໍຈະມີປ່າຢູ່ຈອມພູສູງໆພຸ້ນ ກໍເປັນປ່າທຳມະຊາດ. ໜ້າຈະເປັນປ່າທີ່ວ່າເພິ່ນປົກປັກຮັກສາ ແລ້ວກໍສະຫງວນໄວ້. ຢູ່ທາງລຸ່ມພີ້ສ່ວນຫຼາຍກໍຈະເປັນໄຮ່ເຂົ້າ ໄຮ່ສາລີ ໄຮ່ໝາກເດືອຍຂອງປະຊາຊົນເຂດນີ້. ບ້ານຫ້ວຍກາງ ຫ້ວຍກາງ ບ້ານຫ້ວຍກາງ ມີປ້ຳນ້ຳມັນ ກໍໜ້າຈະເປັນໝູ່ບ້ານໃຫຍ່ພໍສົມຄວນ. ຫຼັງຈາກຂຶ້ນເຂົາລົງເຂົາ ຂຶ້ນຫ້ວຍ ຂຶ້ນພູລົງຫ້ວຍ ມາຫຼາຍພໍສົມຄວນ. ຕອນນີ້ກໍເຂົ້າມາເຂດຕ່ຳແດ່ໜ້ອຍໜຶ່ງເນາະ ເຂດຕ່ຳແດ່. ແລ້ວກໍຊິມີຈຸດທີ່ວ່າເປັນທົ່ງພຽງໜ້ອຍໜຶ່ງ. ນນີ້ເປັນບ້ານບີໝີ ບ້ານໃຫຍ່ພໍສົມຄວນ. ບ້ານບີໝີ ຕໍ່ໄປຢູ່ທາງໜ້າກໍຄືບ້ານເພຍງາມ. ຫຼາຍບ້ານຕິດກັນເນາະ. ເຂດນີ້ມີທົ່ງນາກວ້າງ. ທາງໜ້ານີ້ເປັນບ້ານຂອນ ບ້ານຂອນ. ມີທົ່ງພຽງແດ່ເຂດນີ້ ກໍຍັງມີພູມີຜາ ແຕ່ວ່າອາດຈະມີເປັນທົ່ງພຽງກວ້າງຂວາງພໍສົມຄວນ. ເຂດນີ້ກໍຖືວ່າເປັນບ້ານຕໍ່ບ້ານກັນໄປເລື້ອຍໆ ມີຫຼາຍບ້ານ. ບ້ານຂອນ ກໍຍັງເປັນເຂດບ້ານຂອນຢູ່. ກາຍບ້ານຂອນມາກໍມາຮອດບ້ານແກ້ວດອນຄູນ. ບ້ານແກ້ວດອນຄູນ ຫຼືວ່າບ້ານດອນແກ້ວບໍ? ບ້ານດອນແກ້ວ. ເຂດນີ້ເປັນເຂດບ້ານຫຼວງ ບ້ານຫຼວງມີໄຊ. ກໍຖືວ່າຮອດເຂດນີ້ກໍຖືວ່າຮອດແລ້ວເນາະ ເມືອງເງິນ. ແຕ່ວ່າໄປຕື່ມຈັກໜ່ອຍຈະເປັນເຂດໃຈກາງເມືອງວ່າຊີ້ຊະເນາະ. ເຂດນີ້ກໍເປັນເຂດເມືອງເງິນຫັ້ນລະ. ຫ້ອງການມີຫຍັງຕ່າງໆກໍມີຢູ່ເຂດນີ້ເຊັ່ນກັນ. ບ້ານນ້ຳເງິນ. ກະຖືວ່າໄລ່ວ່າຮອດເມືອງເງິນເປັນທີ່ຮຽບຮ້ອຍພີ່ນ້ອງ. ໃຊ້ເວລາເດີນທາງໃນໄລຍະທາງ 50 ກິໂລແມັດ ຫົນໃຈໃຊ້ໄປ 3 ຊົ່ວໂມງ. ຄັນວ່າມາແທ້ໆ ໂດຍບໍ່ຈອດບໍ່ແວ່ນີ້ ອາດຈະໃຊ້ເວລາພຽງແຕ່ຊົ່ວໂມງດຽວ, ຊົ່ວໂມງດຽວກໍໜ້າຈະຮອດແລ້ວພີ່ນ້ອງ. ຊົ່ວໂມງປາຍໜ້ອຍໜຶ່ງຊະເນາະ. ແຕ່ອັນນີ້ຫົນໃຈແວ່ມາຫຼາຍພໍສົມຄວນ ແລ້ວກໍເພີນໆມາ, ສະນັ້ນໃຊ້ເວລາໄປ 3 ຊົ່ວໂມງ ກໍຊິປະມານນີ້. ໄປຕື່ມໜ້ອຍໜຶ່ງກໍຈະເປັນສາມແຍກ ທີ່ວ່າທາງລ້ຽວເຂົ້າໄປດ່ານເນາະ, ເຂົ້າໄປຫາດ່ານລາວໄທ ແລ້ວກະລ້ຽວຊ້າຍກະອອກໄປທາງຫົງສາ ເມືອງຫົງສາ. ກະຊິປະມານນີ້ພີ່ນ້ອງ, ຈັ່ງໃດກະຄືເກົ່າເນາະ, ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຖ້າທ່ານໃດເຂົ້າມາແລ້ວ ກະຄົງຈະເຂົ້າໄປກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປນະພີ່ນ້ອງ. ສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້, ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.